ນີ້ຄືຊຸມຊົນຄົນພູໄທ ດິນແດນພູຊ້າງແຮ່ ບ້ານຈອມຫາດ ເມືອງອາດສະພອນ ແຂວງສະຫວັນນະເຂດ ກັບທຳມະຊາດອັນສວຍສົດງົດງາມ. ບ້ານຈອມຫາດກໍເປັນໝູ່ບ້ານນ້ອຍໆ ປະມານ 300 ປາຍຫຼັງຄາ, ຫ່າງຈາກຕົວເມືອງປະມານ 60 ປາຍກິໂລ. ເຫັນຄົນທຸກມາໃກ້ ຢ່າຟ້າວໄລ່ຄືໝາ, ບາງເທື່ອໂຕທຸກມາ. ຂໍຈະເລີນພອນ ຍາດຕິທຳຜູ້ຕິດຕາມທັງຫຼາຍ, ພິມສາທຸ ແຊອອກໄປ ເກົ້າຂໍ້ຄິດ ໄວ້ເຕືອນຈິດເຕືອນໃຈຕົນ. ໜຶ່ງ, ຢ່າອິດສາໃຜ. ຫ້າ, ຝຶກການເປັນຜູ້ໃຫ້ແບບນັ້ນບົ່ງບອກເຖິງຄວາມອຸດົມສົມບູນທາງທຳມະຊາດ. ສ່ວນນ້ຳເຊ ຫຼືວ່າເຊຈຳພອນ ເປັນແຫຼ່ງນ້ຳໃຊ້ຫຼັກຂອງຊາວບ້ານ, ໃຊ້ກິນ, ໃຊ້ອາບ ຫຼືວ່າໃຊ້ເຮັດກິດຈະກຳຕ່າງໆ ກະຍ້ອນນ້ຳເຊໂຕນີ້ໃຊ້ໄປຕະຫຼອດປີ. ສຳລັບການຕັ້ງຖິ່ນຖານຢູ່ລາວແບບນີ້ ຖືວ່າເປັນພິເລີທີ່ສຸດຍອດໄປເລີຍ. ກໍຂໍຝາກໄວ້ໃຫ້ໄດ້ໄປຄິດ ໄດ້ພິຈາລະນາ ໄດ້ໄປເຕືອນຈິດສະກິດໃຈຕົນ. ຂໍໃຫ້ຍາດໂຍມທີ່ຮັບຊົມຮັບຟັງມີແຕ່ຄວາມສຸກຄວາມຈະເລີນໝົດທຸກຄົນທຸກທ່ານ. ເຖິງຈະຢູ່ຫ່າງໄກ, ບ້ານຈອມຫາດກໍມີໄຟຟ້າເຂົ້າ, ມີສັນຍານອິນເຕີເນັດ ແລະ ສາມາດຫຼິ້ນໂຊຊຽວໄດ້ທຸກແພລດຟອມ. ເຖິງວ່າຫ່າງໄກ, ແຕ່ເນັດໄວ, ໄຟຮອດ, ທາງກໍພໍໄປພໍມາ. ການດຳລົງຊີວິດຂອງຊາວບ້ານກໍແມ່ນຢູ່ກັບທຳມະຊາດ, ຫາກົບຫາກິນ, ເຮັດເສດຖະກິດແບບພໍພຽງ, ເຮັດນາປູກເຂົ້າເປັນຫຼັກ. ນອກຈາກນັ້ນກໍມີປູກມັນຕົ້ນໃນຊ່ວງລະດູແລ້ງ. ຄຳວ່າພູໄທ ແມ່ນມາຈາກຄຳສັບທີ່ວ່າ ໄທພູ ຫຼືວ່າ ໄທພະພູ ເຊິ່ງໝາຍຄວາມວ່າ ຊົນເຜົ່າໄດ້ອົບພະຍົບໄປຕາມສາຍພູ ແລ້ວລົງຕັ້ງບ້ານເຮືອນຢູ່ເຂດທົ່ງເພັງ ແລ້ວກະແຄມນ້ຳ ເຊິ່ງເອີ້ນວ່າ ໄທພະພູ ຫຼືວ່າ ໄທພູ. ນອກຈາກນັ້ນ, ຫຼັງຈາກມາຕັ້ງຖິ່ນຖານໃນເຂດທົ່ງເພັງແລ້ວ, ກໍຕັ້ງເປັນໝູ່ບ້ານ ແລ້ວເອີ້ນຕາມຄວາມເໝາະສົມຕາມໝູ່ບ້ານທີ່ຕົນເອງຕັ້ງໃນຂົງເຂດນັ້ນໆ, ໂດຍສະເພາະແມ່ນທັງໄທພະພູ, ບ້ານຈອມຫາດ, ບ້ານບຶງ, ບ້ານວຽງໄຊ, ບ້ານນາຍອນ ໃນຂົງເຂດນີ້ ແລະກະບ້ານອື່ນໆ. ຄຳວ່າອາດສະພອນ ໝາຍເຖິງຄວາມອຸດົມສົມບູນທາງທຳມະຊາດ. ຄຳວ່າອາດ ໝາຍເຖິງດົງເຫຼົ່າອາດ ເປັນຊື່ຂອງປ່າ, ໝາຍເຖິງຄວາມອຸດົມສົມບູນທາງທຳມະຊາດ. ຄືເຮົາເຫັນອາດສະພອນມີຕົ້ນໄມ້ຫຼາຍ, ມີປ່າໄມ້ຫຼາຍ, ໂດຍສະເພາະແມ່ນເຂດພູຊ້າງແຮ່. ຄຳວ່າສະ ໝາຍເຖິງແຫຼ່ງເກັບນ້ຳ, ອ່າງນ້ຳ ຫຼືວ່າໜອງນ້ຳ, ເພາະວ່າທາງອາດສະພອນມີໜອງນ້ຳຫຼາຍ. ຄຳວ່າພອນ ໝາຍເຖິງເຊຈຳພອນ ຄືເຮົາເຫັນໃນປັດຈຸບັນ. ເຊິ່ງໃນນັ້ນ ເຊຈຳພອນກະຜ່ານມາຫຼາຍໝູ່ບ້ານ, ນັບຕັ້ງແຕ່ບ້ານວຽງໄຊ, ບ້ານຈອມຫາດ, ບ້ານບຶງປະເນາະ ກະໄຫຼໄປຮອດໝູ່ບ້ານອື່ນໆທີ່ໄຫຼຜ່ານ. ຖິ່ນຖານບ້ານເກີດເມືອງນອນ ເປັນສະຖານທີ່ທີ່ມີຄວາມສຳຄັນ ແລະ ພິເສດສຳລັບທຸກຄົນ, ເພາະວ່າ ເປັນຈຸດເລີ່ມຕົ້ນຂອງທຸກໆຊີວິດ ແລະ ກໍເປັນບ່ອນທີ່ເຮົາໄດ້ຮັບຄວາມຮັກຈາກຄອບຄົວ ແລະ ກໍຊຸມຊົນ. ບ້ານເກີດຂອງຂ້ອຍແມ່ນບ້ານນ້ອຍໆ ທີ່ອຸດົມສົມບູນໄປດ້ວຍທຳມະຊາດ, ມີທົ່ງນາຂຽວກວ້າງສຸດສາຍຕາ ແລະ ມີນ້ຳໃສໆໄຫຼຜ່ານ. ວິຖີຊີວິດໃນບ້ານເກີດເມືອງນອນ ກໍໃຊ້ຊີວິດແບບລຽບງ່າຍ, ແບບງ່າຍໆ ແຕ່ເຕັມໄປດ້ວຍຄວາມອົບອຸ່ນ. ໃນຊຸມຊົນຊ່ວຍເຫຼືອເກື້ອກູນກັນໃນວັນສຳຄັນ ເຊັ່ນ ວັນພະ ຫຼື ວັນປະເພນີດັ້ງເດີມ, ທຸກຄົນຈະມາຮ່ວມກັນຢ່າງຄຶກຄື້ນ. ເຖິງແມ່ນວ່າໃນປັດຈຸບັນເຮົາໄດ້ເດີນທາງໄປຢູ່ບ່ອນໄກ ຫຼື ໄດ້ເຫັນຄວາມທັນສະໄໝຂອງເມືອງເຍີ, ແຕ່ຄວາມຜູກພັນໃນບ້ານເກີດເມືອງນອນກັບບ້ານເກີດເມືອງນອນຍັງຄົງຢູ່ໃນໃຈສະເໝີ. ບ້ານເກີດເປັນເໝືອນຮາກທີ່ຍຶດໃຫ້ເຮົາຢູ່ເຊື່ອມໂຍງຢູ່ກັບຮາກຖານ ແລະ ວັດທະນະທຳຂອງບັນພະບຸລຸດ. ບ້ານເກີດເມືອງນອນຈຶ່ງບໍ່ແມ່ນພຽງແຕ່ສະຖານທີ່, ແຕ່ເປັນດິນແດນແຫ່ງຄວາມຮັກ, ຄວາມຊື່ສັດ, ຄວາມລຽບງ່າຍ ທີ່ມີຄຸນຄ່າໃນຫົວໃຈຂອງເຮົາທຸກຄົນ. ອາດສະພອນ ດິນແດນພູຊ້າງແຮ່, ຖິ່ນເກົ່າແກ່ສັດໂລກໄດໂນເສົາ, ຖ້ຳໜອງເຄົ້າ ສຽງແຄນລຳພູໄທ, ພະທາດດອກແກ້ວຮຸ່ງເຮືອງໃສ, ບຸນກະບອງເຍີ ສືບສານຕຳນານເຜົ່າບູ ເຂດໂພນງາມ, ສຸດລືນ້ຳ ແດນອູ່ເຄົ້າ ຍອດນ້ຳເຊຈຳພອນ.